ເບິ່ງວ່າມັນຈະເປັນໃດ. ເອົາ ພໍແຕ່ຮອດແລ້ວ ດຽວເຮົາມາເບິ່ງກັນເລີຍເນາະ ໄກ່ເຮົາຊິສຸກຫຼືບໍ່ສຸກ. ເປີດອອກມາເລີຍ ກະໄກ່ເຮົາ ເອົາ ເບິ່ງດູ ສຸກບໍ່ ສຸກບໍ່. ເອົາ ເຈົ້າ ສະບາຍດີ ມື້ນີ້ກໍມາຢູ່ກັບຊ່ອງພາກິນ Channel ອີກແລ້ວເນາະ. ມື້ນີ້ເຮົາກໍຈະມາເຮັດເມນູໃໝ່ ກໍຄືໄກ່ອົບກະປິເນາະ. ກ່ອນອື່ນເຮົາກໍມາຕຽມເຄື່ອງຄຽງມັນກ່ອນ. ເຄື່ອງຄຽງມັນກໍຈະມີເນາະ ຫົວສີໄຄ ແລ້ວກະກະທຽມ ທີ່ຂາດບໍ່ໄດ້ກໍຄືຂີ້ເໝັ້ນເນາະ. ເຮົາກໍເອົາຈຳນວນນີ້ເນາະ ທີ່ເຮົາຕຽມໄວ້ມາຕຳໆໆໃສ່ກັນ ກໍຈະໄດ້ປະມານນີ້ເນາະ. ເອົາເຄື່ອງປຸງທັງໝົດມາຕຳໃສ່ກັນ. ກ່ອນຈະໄດ້ຄລິບນີ້ມາກໍຄືວ່າ ຄົກນີ້ແຕກໄປແລ້ວເນາະ ໜຶ່ງໜ່ວຍ ເພາະວ່າເຮົາໄດ້ເຮັດແຕກໄປແລ້ວ ເຮົາກໍເລີຍມາຕຳ. ມາເຂົ້າເລື່ອງກັນເລີຍ. ຈາກນັ້ນເຮົາກໍເຕີມຊອດຫອຍ ເອົາຊອດຫອຍລົງໄປ ປຸງແຕ່ລະຢ່າງ ແລະ ເຄື່ອງປຸງມັນເນາະ. ຫຼັງຈາກນັ້ນກະໃສ່ນ້ຳຕານ ຂະໜໍ່ໜ້ອຍໜຶ່ງ ເຮົາໃສ່ຂະໜໍ່ລຽບຮ້ອຍເນາະ ແລ້ວກະນ້ຳມັນໝູ ຕາມດ້ວຍນ້ຳມັນໝູໜ້ອຍໜຶ່ງເນາະ ແລ້ວກະຄົນໃຫ້ມັນເຂົ້າກັນ. ຄົນໃຫ້ເຄື່ອງປຸງເຮົາມັນເຂົ້າກັນ ໃຫ້ເຄື່ອງປຸງໃຫ້ມັນແຕກເນາະ ບໍ່ວ່າຈະເປັນແປ້ງນົວນີ້ແຫຼະ ເກືອມັນໃຫ້ມັນແຕກ. ຫຼັງຈາກທີ່ມັນແຕກແລ້ວ ເຮົາກໍມາຕຽມໄກ່ເຮົາເລີຍເນາະ. ໄກ່ເຮົາກໍຈະໄດ້ປະມານນີ້. ເຮົາກໍມາຕຽມເຄື່ອງປຸງທີ່ເຮົາໄດ້ຕຽມໄວ້ ຈະມາເອືອບໃສ່ໄກ່ ປະມານນີ້ແຫຼະ ໄກ່ເຮົາເນາະ. ມາແລ້ວເຮົາກໍເອືອບ ເອືອບໄປໝົດ ເອືອບທາງນອກທາງໃນມັນແຫຼະ ເອືອບຈົນໃຫ້ມັນທົ່ວພຸ້ນແຫຼະ ເພາະວ່າເຮົາຊິໄດ້ໝັກໃຫ້ມັນແບບວ່າໃຫ້ມັນເຂົ້າເນື້ອເຂົ້າໜັງມັນກ່ອນເນາະ ກ່ອນເຮົາຈະນຳໄປອົບ. ນີ້ ທາງນອກທາງໃນມັນ ທາງຂ້າງທາງຫຍັງມັນ ກະສີສັນມັນກະເປັນຕາກິນເນາະ ກະຈະປະມານນີ້. ແລ້ວເຮົາກໍໄປນຳເອົາຫົວສີໄຄເດ້ ຫົວສີໄຄທີ່ເຮົາໄດ້ຕຽມໄວ້ ຍັດເຂົ້າໄປທາງໃນມັນ ເພື່ອໃຫ້ມັນກິ່ນຫອມ. ເວລາເຮົາອົບກິນມັນຈະຫອມ ຫອມສະໝຸນໄພ ບໍ່ວ່າຫົວສີໄຄ ບໍ່ວ່າເປັນຂີງເດ້ ເຮົາໃສ່. ຈາກນັ້ນເຮົາກໍໄປຕຽມກວດມາ ກວດເບຍມາ ຫາກວດເບຍ ກວດຫຍັງກໍໄດ້ ແຕ່ວ່າຕ້ອງໃສ່ນ້ຳເດີທາງໃນ ເພື່ອບໍ່ໃຫ້ກວດເບຍມັນແຕກເນາະ. ຫຼັງຈາກເຮົາຕຽມພ້ອມໝົດ ເຮົາຕ້ອງໃສ່ພິກໄທອີກເນາະ ເຮົາກໍລືມວ່າໃສ່ພິກໄທລົງໄປເນາະ ເພື່ອໃຫ້ມັນເກີດຄວາມຫອມ. ນີ້ເຮົາກໍປູເຄື່ອງຄຽງມັນ. ຫຼັງຈາກນັ້ນເຮົາກໍນຳພິກໄທມາລູບໆໆ ທາໃຫ້ມັນທົ່ວໂຕມັນ ເພື່ອດັບກິ່ນຄາວ ເພື່ອບໍ່ໃຫ້ວ່າໄກ່ເຮົານີ້ມັນຄາວຫັ້ນນະ. ພໍເຮົາເອືອບໄດ້ທີ່ແລ້ວກໍຈະປະມານນີ້ເນາະ ໜ້າຕາມັນ. ເຮົາກໍມາຕຽມໄຟເນາະ ຕຽມຂ້າງໄຟເລີຍ. ກ່ອນອື່ນເຮົາກໍເອົາຝາຊິງແຫຼະ ຫາຫຍັງກໍບໍ່ໄດ້ກໍຫາເອົາຝາຊິງນີ້ແຫຼະມາ ແລ້ວກໍໃສ່ນ້ຳໜ້ອຍໜຶ່ງ ແລ້ວເຮົາກໍຕຽມໄກ່ເຮົາມາເລີຍ ໄກ່ທີ່ເຮົາໄດ້ຕຽມໄວ້ ທີ່ເອືອບໝັກໄວ້ເນາະ ກໍຈະປະມານນີ້ເນາະ. ເຮົາເອືອບແລ້ວ ຫຼັງຈາກນັ້ນເຮົາກໍໄປເອົາກະປິມາ ກະປິກໍບໍ່ໃຫ້ມັນມີຖົງດອກຖົງຢາງເດີ ບໍ່ໃຫ້ມັນມີສີທາງໃນ ມັນຊິຂິວ. ເອົາກະປິທີ່ເຮົາລ້າງເຮົາຕຽມໄວ້ກໍປະມານນີ້ເນາະ ເຮົາຄ້າງໄວ້ ເຮົາກໍລໍຖ້າອີກຈັກປະມານ 4 ຫາ 10 ນາທີເນາະ ດຽວເຮົາມາເປີດເບິ່ງກັນ. ກະແບບນີ້ເນາະ 4 ຫາ 10 ນາທີແລ້ວມາເປີດເບິ່ງວ່າມັນຈະເປັນໃດ. ເອົາ ພໍແຕ່ຮອດແລ້ວ ດຽວເຮົາມາເບິ່ງກັນເລີຍເນາະ ໄກ່ເຮົາຊິສຸກຫຼືບໍ່ສຸກ. ເປີດອອກມາເລີຍ ກະໄກ່ເຮົາ ເອົາ ເບິ່ງດູ ສຸກບໍ່ ສຸກບໍ່ ກໍຈະປະມານນີ້ເນາະ. ກໍຖືວ່າສຸກເນາະ ໄກ່ເຮົາ ໂອ້ ງາມ ສີສັນມັນນີ້ງາມຂະໜາດ ກໍຖືວ່າຜ່ານ. ສະແດງວ່າຄລິບນີ້ເຮັດປະສົບຜົນສຳເລັດເນາະ ກໍຖືວ່າຜ່ານເລີຍ ເພາະວ່າໜ້າຕາມັນກໍເປັນຕາກິນ ອອກມາໄກ່ອົບກະປິເຮົາເນາະ ກໍຖືວ່າສວຍງາມຢູ່ ອອກມາກໍຈະປະມານນີ້ເນາະ. ໂອ້ ເປັນຕາກິນ ສະແດງວ່າບໍ່ໄໝ້ເນາະ ລຸ້ນຢູ່ໄດ໋ວ່າ ໂອ້ ເບິ່ງໄປເບິ່ງມາມັນຊິໄໝ້ບໍ່. ພໍດີເປີດອອກມາມັນກໍບໍ່ໄດ້ໄໝ້ໃດ໋ ກໍຖືວ່າສີສັນມັນໄດ້. ເຮົາກໍມາຖ່າຍທັງຂ້າງທັງໜ້າໃຫ້ເບິ່ງເລີຍ ສຸກສ່ຳກັນໝົດ ທັງເທິງ ກະຈະປະມານນີ້ເນາະ. ເດ້ ສີສັນມັນກໍຖືວ່າຜ່ານເລີຍ. ໂອ້ ເປັນຕາແຊບເລີຍນະ ເຮັດອອກມາກໍຖືວ່າໂອເຄສຸດໆແຫຼະ. ເຮົາພໍໃຈກັບວ່າເຮົາເຮັດອອກມາແລ້ວ. ເອົາ ຄລິບເຮົາກໍຊິມີເທົ່ານີ້ແຫຼະ. ຢ່າລືມຝາກໝູ່ຄູ່ ຝາກຕິດຕາມ ຝາກກົດໄລ ກົດຕິດຕາມແດ່ເດີ ເພາະວ່າເຮົາຈະມີຄລິບໃໝ່ໆ ແລະ ເມນູໃໝ່ໆ ມາເຮັດໃຫ້ເບິ່ງເນາະ. ກະຂໍຂອບອົກຂອບໃຈເນາະ ຜູ້ໃດທີ່ຕິດຕາມ. ບາຍ ແຄ່ນີ້ແຫຼະ.